ມື້ນີ້ກໍຂໍຂັ້ນລາຍການກ່ອນທຸກຄົນ ຄືຊິໄດ້ອັນນະ ຊິໄດ້ໄປເອົາອັນນັ້ນໃຫ້ບ່າວນົງເນາະ ໄປແກ່ສັງກະສີໃຫ້ບ່າວນົງ. ອັນນີ້ກໍມັນຈະເຫງິງເນາະ ມັນເປັນນຳສະຫຼັກຄໍບໍ? ບູເລ່ນ້ອຍເດ້ ບູເລ່ເທົ່າ ບູເລ່ 4 ບໍ? ໄປ ຢຽບ ໂອ້ຍ ນີ້ ມື້ນີ້ກໍ່ໄດ້ສອງອັນທຸກຄົນ ກໍຄືຊິໄປອັນນັ້ນກ່ອນເນາະ ໄປແກ່ສັງກະສີ ແກ່ຝາວິເຫຍໃຫ້ເພິ່ນເນາະ ຝາກະຈາດນະ ໄຖໄປ ສຸດຍອດເດ້ ລະຫວ່າງຄັ້ງແລກໄດ້ຂີ່ລົດໄຖຈັ່ງຊີ້ນະ ຄັກ ມັນນັ່ງສະບາຍກວ່າກັນນະທຸກຄົນ. ມີຄົນຂັບລົດນີ້ໄດ້ເຮົາ. ຄັນເຮັດໂອທີແບບນີ້ມັນຕ້ອງຢ້ານງົວເນາະ. ນີ້ງົວຂອງເຮົານະ ມັນມາເຫົ່າເພິ່ນນີ້ແຫຼະທຸກຄົນ. ເຮົາມາກິນເຂົ້າ ເຂົາຍັງເຂົ້າຜັດ. ຕອນນີ້ກະເວລາກະ 11 ໂມງ 5 ນາທີແລ້ວ 11 ໂມງ 5 ນາທີ ຮອດພຸ້ນມັນຊິຈັກຊົ່ວໂມງເນາະ. ຮອດສະໝຸດສາຄອນພຸ້ນບໍ່? ໄປແລ້ວເລດ ແລ້ວລະບໍ່? ສົງໄສສິນໝົດຢູ່ເບິ່ງນີ້. ໂອ້ຍ ຜູ້ສາວກໍມີເວົ້ານຳຊ້ຳເນາະ. ເຫັນອ້າຍຂີ່ລົດໄຖແລ້ວບໍ່ເວົ້ານຳເລີຍ. ເຮົາຂີ່ວີໂກ້ນີ້ ເຮົາມີເອົານຳແດ່ເນາະ ເຮົາມີຖາມໃຫ້ແດ່ເນາະ. ບັດຈັກຂອງຊຸມເຮົາ ມີຈັກແກ່ໂຫຜ່ານ ມີຈັກແກ່ເພິ່ນກໍມີແຕ່ເຫງິງນະ. ອັນນີ້ເພິ່ນວ່າເຫງິງ. ໃຄແຕ່ວ່າຝົນມີຕົກຢູ່ນີ້ ຖ້າຝົນຕົກນີ້ເວນເລີຍນີ້. ມື້ກ່ອນນະວ່າຊິໄປຊື້ປູນນະ ມາຮອດນີ້ແຫຼະ ມາຮອດນີ້ມັນຈະຂີ່ກັບໄປອີກ. ໄກເຕີບຢູ່ ຢູ່ຕະແຫຼວ. ອັນນີ້ເພິ່ນໃຊ້ບູເລ່ນ້ອຍ ມັນຊິຊ້າແດ່ເດີ ຂີ່ລົດນີ້ ບໍ່ຄືບູເລ່ໃຫຍ່ເດ້ ບູເລ່ໃຫຍ່ໄວ. ເຮົາໄປເອົານ້ຳປະມານເຄິ່ງຊົ່ວໂມງ 30 ແລ້ວຕັ້ງເລັ່ງນີ້ປະມານ 30 ນາທີພຸ້ນ. ເຂົ້າຫວ່ານເຂົ້າມາແລ້ວນີ້. ມື້ນີ້ໄດ້ໂອກາດຖ່າຍໃຫ້ເບິ່ງ ແຕ່ເກົ່າໄປເອົານ້ຳກໍບໍ່ຄ່ອຍໄດ້ຖ່າຍ ເພາະວ່າມັນເຖິງເຮົາລົດແລ້ວຂຸມມັນຫຼາຍ. ສະດວກເລີຍ ນີ້ຖ່າຍບັນຍາກາດໃຫ້ເບິ່ງເລີຍ ເສັ້ນທາງບ້ານຂ້ອຍໄປຊີ້ນະ. ຄັນຄືຢູ່ໄທກໍຊິປະມານ 60 70 ປີຫຼັງນະ. ຮະ? ເພິ່ນເຮັດຮ້ານຂາຍເຄື່ອງໄວ້ເນາະ. ໂອ້ ຄັກໆ. ເຮັດຮ້ານໃຫຍ່ເດີ. ເອີ ມາກິນໄກ່ແລ້ວຊະ. ເອົາອີກແລ້ວ ເຂົາໄປນຳກັນຊື່ໆ ເຂົາໄປຊື້ຂອງຢູ່ຂອງກິນຊື່ໆ. ລົມແຮງອີ່ຫຼີເດ້ ເບິ່ງຄືຝົນຊິຕົກ ພາກັນກໍ່ອັນນັ້ນ ແລ້ວກໍຝົນຕົກຫ້ຳທຸກຄົນເລີຍ. ໂອ້ ລົດໄຖໃໝ່ແລ້ວຫວານີ້. ເດ້ ແຕ່ທາງໜ້ານີ້ ທາງໜ້ານີ້. ກໍຍັງງຶດຢູ່ ຂະໜາດລົດໄຖກໍຍັງເສຍເນາະ. ທາງແດງເລີຍ. ຕອນນີ້ກໍຄືມາຮອດທາງຢາງແລ້ວ. ທາງຢາງຮອດບ້ານຄຳປະແນ ທາງດີທຸກຄົນ ໄດ້ຂີ່ລົດໄດ້ສະບາຍ ໄປມາສະບາຍເລີຍ. ຄິດວ່າໄປແລ້ວໃດ ຄິດວ່າເພິ່ນໄປກ່ອນ ຍັງຕາມຫຼັງໝູ່ຢູ່. ອາກາດດີທຸກຄົນ ວັດ ວັດ ວັດ. ມາໂບກນີ້ ໄປນີ້ໄດ້ນີ້ເນາະ. ປ້ອງກັນ ປ້ອງກັນປະເດ. ເປີດກະແຈແລ້ວບໍ່? ເປີດແລ້ວບໍ່ກະແຈ? ລອງດູຫັ້ນ. ໃຫ້ບ່າວນົງຊ່ອຍເບິ່ງ. ຢ່າງໜ້ອຍ ເອົາໄປຂາຍເລີຍ ເອົາໄປຂາຍເລີຍຫວາ? ຄືໄດ້ລະໄປຂາຍ. ຊິຫ້ອງກາງໆ ນີ້ ຮຽບຮ້ອຍ. ຈອກເທົ່າໃດ? ຈອກເທົ່າໃດ? 5000 ຄົນກັນເອງ. ບາຍບາຍ ບາຍບາຍ. ອັນນີ້ເພິ່ນເລີ່ມມາປະກາດໃຫ້ເດີ ລົດ ມີຫົວລົດເພິ່ນເລີຍ ອັນເພິ່ນເຍີະເອົາອອກຕັ້ງແຕ່ໜ້າຮ້ານເພິ່ນນະ ເພິ່ນວ່າ ເພາະວ່າໜ້າຮ້ານເພິ່ນມັນແຄບແມ່ນບໍ່? ຢູ່ຕໍ່ໜ້າອັນບ້ານໃໝ່ນີ້ ຄາລົດຄັນດຽວ. ແລ້ວເພິ່ນວ່າ ອັນແມ່ນຂອງຜູ້ເລີກໍມາເອົາເດີ ຢູ່ບ້ານຕາແລວ ເມືອງຈຳພອນ ແຂວງສະຫວັນນະເຂດ. ອັນນີ້ແມ່ນຢູ່ທາງຂ້າງໃນ ມີອຸປະກອນເພິ່ນເລີຫຼາຍຢ່າງຢູ່. ມາຜ່າ ຜ່າກາງຄືນບໍ່? ກາງຄືນ 10 ໂມງກາງຄືນ 10 ໂມງກາງຄືນເດີ. ເພິ່ນເອົາກະຈົງກະແຈຫຍັງໄວ້ໃຫ້ຄັກແນ່. ກະຊິແບບວ່າລົດເພິ່ນຕາຍໄປເລີຍຈັ່ງໃດແຫຼະ ມັນສະຕາດບໍ່ໄດ້ເນາະ. ເປັນລົດອັນຮຸນໄດເນາະ ສີອ່ຳໆແດ່ຈັກໜ້ອຍເດີ. ປ້າຍອີ່ຫຍັງກະຕາມນີ້ເລີຍ ກກ 0724 ສະຫວັນນະເຂດ. ເພິ່ນວ່າລົດມາແຕ່ປາກຊ່ອງບໍ່? ລົດມາແຕ່ປາກຊ່ອງເດີເພິ່ນວ່າ. ຂະໜາດກະມາຖອຍມານັ້ນໃຫ້ເພິ່ນແດ່ ເພາະວ່າເຈົ້າຂອງອັນຮ້ານເພິ່ນ ບ່ອນເກະກະບ່ອນຮ້ານເພິ່ນແຫຼະ ເວົ້າງ່າຍໆກະໄດ້. ເພິ່ນກະເລີຍເຍີະເອົາອອກເຮີເນາະ ຕາມຫາເຈົ້າຂອງ. ມີເຫັນເຈົ້າຂອງຕັ້ງແຕ່ຈັກຄືນແຫຼະ? ຫ້າຄືນນີ້ແຫຼະ. ຫ້າຄືນແຫຼະ. ໂອ້ ເຮົາຄືນທີຫົກມາແລ້ວ. ຖືວ່າດົນສົມຄວນຢູ່ໄດ໋ນີ້. ເອົາ ເພິ່ນເລີຍເປັນເຈົ້າຂອງກະແສບອກກັນເດີ ຈົນໂກມີເນົ່າແລ້ວເພິ່ນວ່າ. ເອົາ ສ່ຳນີ້ແຫຼະ ເພິ່ນເລີຍອັນນັ້ນກະແສບອກກັນເດີ ຫຼືວ່າແມ່ນລົດພີ່ລົດນ້ອງເພິ່ນເລີຍກະບອກກັນເນາະ ເພາະວ່າເພິ່ນມາຈອດພະໄວ້ຫຼາຍວັນແລ້ວ ແຕ່ເພິ່ນເຫັນເຈົ້າຂອງຫັ້ນນະ ເພາະວ່າກາງຄືນເພິ່ນກະມີຈື່ກັນປານເລີຍນະ. ໄດ້ແລ້ວ ໄດ້ແລ້ວ ໄດ້ ພີ່ນ້ອງເອີຍ ຂຶ້ນລົດຮຽບຮ້ອຍມາເລີຍ. ຜ້າກະຈົງຜ້າກະຈາດຍັງໄດ້ໝົດເລີຍ ສັງກະສົງສັງກະສີເພິ່ນຊື້ເນາະ ເພິ່ນຊິໄປເຮັດເຮືອນໃຫ້ເພິ່ນເລີຍເດ້ ອັນນີ້ເນາະ ເພິ່ນໄປຊື້ຄັກຊື້ແນ່ອີ່ຫຼີ ອັນນີ້ຫຼາຍອີ່ຫຼີເດ້ ເພິ່ນຊື້ ເພິ່ນຊິຊື້ໄປເຮັດໃຫ້ໃຜ ອັນນີ້ເຕັມເລີຍທຸກຄົນເນາະ. ຕອນນີ້ແມ່ນເຮົາກຳລັງຊິເມືອເດີ ເຄື່ອງຂອງເນາະ. ຝົນກໍຊິຕົກພໍພົ້ນເນຍ ຕອນມາກໍຝົນຕົກຫ່ຳ ຕອນເມືອນີ້ຝົນຊິຕົກຫ່ຳບໍ່ລິນເລີຍເດີ. ຝົນຊິຕົກດ້ວຍເລີຍ ກໍຕິດຕາມເບິ່ງ. ໄປ ຢູ່ໄມ້ຕົວນີ້ມາແນ່. ຄືວ່າມີຫຼາຍໆນະທຸກຄົນ. ໂອ້ ແຕ່ຂ້າມີເປັດເນາະ. ເຂົາຊື້ຖືກອີ່ຫຼີນະ ໂຕລະແສນໄດ໋. ໂອ້ຍ ວ່າໂຕລະແສນ ເລ້ງມານີ້ເທົ່າເລີແລ້ວ ກໍຊິມີເຮີຫຳແດ່ບໍ່ ໂຕລະ 200,000 ກໍຍັງໄຄຢູ່ເດ້. ກັບເມືອແລ້ວຕອນນີ້. ນີ້ແມ່ນຮອດທາງແວ່ແລ້ວເດີ ທາງແວ່ເມືອບ້ານເຮົາແລ້ວ. ຂ້ອຍມາເອົານ້ຳແຕ່ເທີກໍຈະໄປທາງນີ້ແຫຼະທຸກຄົນ. ສະຕັອບເນາະ ຢຸດ. ໂຄ້ງແລ້ວນີ້. ເອີຍ ສາວ ພໍໄດ້ແຕ່ຢອກເຂົານັ້ນແຫຼະ ຜູ້ສາວກໍໄດ້ ບໍ່ໄດ້ມີເປັນຂອງຕົນເອງດອກ. ວ້າ ພໍໄດ້ແຕ່ຢອກເຂົານີ້ແຫຼະເນາະ ຊິມີເປັນຂອງຕົວເອງກໍໄມ່ມີເນາະ. ໂອ້ ເຫັນວ່າກໍໄດ້ເນາະ ເຮັດຈັ່ງໃດແຫຼະ ຮອດຍາມມາແລ້ວເນາະ. ມັນຍັງບໍ່ທັນໄດ້ມີເດ້. ຈັກເອີ້ນວ່າແນວໃດແຫຼະ ມີຜູ້ຈັກ ເຫັນສອງເທື່ອໄດ້ເອີ້ນຊັ້ນນີ້. ຕອນນັ້ນໄປເມືອງຊົນມາຜູ້ດຽວກໍເອີ້ນເຊີ ເອົ້າ ເອີ້ນວ່າ ຈັກເອີ້ນແບບມັນໄມ່ໄດ້ມີຄົນນະນະ ແບບເວົ້າດັງໆນະ ຄິດວ່າເອີ້ນໃສ່ເຮົານະ ໄປເລີຍ ຜູ້ສາວລັດກຸ່ມເດີຫຳ. ລາວສົນໃຈເກົ່າແລ້ວຈັກ ຈັກເດີ. ໂອ້ຍ ໄດ້ກິນເຝີຜີແລ້ວບັດນັ້ນເນາະ ມາຈອບກິນເຝີຕະຫຼອດແລ້ວສະ. ເນາະ ເມື່ອຍກິນເຝີແລ້ວກໍຢ່າເນາະ. ຈັກມື້ ຈັກມື້ຊິມາກິນເຝີເພິ່ນ ຫວານຈຽບແລ້ວນະ. ອັນນີ້ເປັນທາງແດງເດີ ບັດນີ້ເດີ ທາງແດງບ້ານເຮົາເນາະ ບ້ານນີ້. ຮອດເຮືອນຮອດຊານແລ້ວ. ແລ່ນໄປພຸ້ນເລີຍໄດ້ບໍ່? ເບຣກ ໄຄຢູ່ ລົດນະມັນເບຣກຄັກ. ເອົາໄວ້ເຊີ.